ເນາະ ມາເບິ່ງວິທີການແກະໜ້າຈໍເນາະ ຂອງຊຳຊຸງເນາະ ເຄື່ອງໂຕນີ້. ເຮົາຕ້ອງໃສ່ເຂົ້າໄປແບບນີ້ກ່ອນເນາະ ຫັນອັນນີ້ໃຫ້ແໜ້ນເນາະ ເອົາຕົວເຄື່ອງໃສ່ເຂົ້າໄປ ແລ້ວກະອັນນີ້ເຮົາຕ້ອງແປງໃຫ້ມັນຂະໜາດສູງຂຶ້ນເນາະ ເພາະວ່າມັນຈຶ່ງຈະໄດ້ດູດໜ້າຈໍຂຶ້ນ. ເພາະມັນຈະດູດໜ້າຈໍຂຶ້ນເນາະ ໂຕນີ້. ສູງຫຼາຍໆແຮ່ງດີເນາະ. ອັນນີ້ມັນແໜ້ນເນາະ. ຟາກໜຶ່ງເນາະ. ເອົາໃຫ້ອັນນີ້ມັນສູງໆ ເພາະວ່າມັນຈຶ່ງຊິໄດ້ດູດໜ້າຈໍຂຶ້ນດີເນາະ. ເອົາໃຫ້ມັນແໜ້ນໆເນາະ. ຈາກນັ້ນເຮົາໃຊ້ນ້ຳຢາຣອນສັນເນາະ. ໃສ່ກະປຸກນ້ອຍແບບນີ້ ບີບໃສ່ເນາະ ແລ້ວກະຢອດຕາມບໍລິເວນຂອບນີ້ເນາະໄປເນາະ ຢອດຕາມຂອບໄປ. ໂອເຄ. ເຮົາກະຖ້າມັນເນາະ ແຕ່ວ່າອີກທາງໜຶ່ງກະຄືເຮົາຕ້ອງໃຊ້ຄວາມຮ້ອນໜ້ອຍໜຶ່ງເນາະ ຖ້າເຮົາຢາກໃຫ້ມັນອອກໄວເນາະ ໃຫ້ເຮົາເປົ່າແຖວນີ້ກ່ອນເນາະ ເປົ່າແລ້ວກະງັດຂຶ້ນໜ້ອຍໜຶ່ງ ແລ້ວກະບີບນ້ຳຢາຣອນສັນໃສ່ເນາະ ແລ້ວກະໝູນ ໝູນອັນນີ້ເນາະ ແລ້ວມັນຈະຄ່ອຍແກະໜ້າຈໍອອກເອງເນາະ. ໃຊ້ຄວາມຮ້ອນໜ້ອຍໜຶ່ງເນາະ ຖ້າຢາກໃຫ້ມັນອອກໄວ ໜ້ອຍດຽວເນາະ ພໍໃຫ້ມັນຈໍເງິງແລ້ວເຮົາກະບີບນ້ຳຢາໃສ່ເນາະ. ຄວາມຮ້ອນຂ້ອຍໃສ່ແມ່ນ 300 ແຕ່ວ່າຢ່າໃຫ້ມັນຖືກຈໍໃນເນາະ ກະຄືໃຫ້ມັນຖືກແຕ່ແຖວປາຍໆແບບນີ້. ເນາະ ໃຫ້ເຮົາງັດພໍໃຫ້ມັນມີຊ່ອງເນາະ ໃນການໃຫ້ນ້ຳຢາເຂົ້າໄປ. ນີ້ ແລ້ວກະບີບນ້ຳຢາເຂົ້າໄປເນາະ. ຖ້າມີໄພ້ກະເອົາໄພ້ກະດີເນາະ. ເຫັນບໍ່ເນາະ. ຫາໄພ້ມາກະໄດ້ເນາະ. ບີບນ້ຳຢາໃສ່ເນາະ. ດຽວໃຫ້ມັນຄ່ອຍຊຶມເຂົ້າໄປເອງ. ຈາກນັ້ນເຮົາກໍໝູນເນາະນີ້ ໝູນຂຶ້ນເນາະ. ເນາະ ໝູນຍົກຂຶ້ນ ຫັນຂຶ້ນເນາະ ເພື່ອທີ່ຈະໃຫ້ມັນຄ່ອຍດັນຂຶ້ນອີກຟາກໜຶ່ງນຳເນາະ ແລ້ວມັນຈະຄ່ອຍດູດໜ້າຈໍອອກເນາະ ຕົວນີ້. ຄັນມັນແໜ້ນກໍພໍເນາະ. ຫັນຂຶ້ນ. ເນາະ ເຄື່ອງຕົວນີ້ປຸ່ມປິດເປີດມັນຄ້າງເນາະ ຕົວນີ້ ມັນກໍເລີຍເປີດດັບ ເປີດດັບ ບໍ່ແມ່ນມັນໜີບເນາະ ປົກກະຕິມັນຈະດັບໄດ້ເຄື່ອງນະ ເພາະເຄື່ອງນີ້ມັນຖືກນ້ຳມາເນາະ. ເຮົາຄ່ອຍໆເນາະ. ກາວມັນຫາກຊິຄ່ອຍລະລາຍອອກເນາະ ຕົວນີ້. ຫັນຂຶ້ນຕື່ມເນາະ. ເຮົາກໍຕ້ອງຊອຍມາແນ່ເນາະ ຕົວນີ້ ເພາະວ່າຕ້ອງຊອຍແຮງມັນຂຶ້ນແນ່ເນາະ. ບໍ່ແມ່ນເຮົາຊິອາໄສແຕ່ໃຫ້ມັນດູດຢ່າງດຽວເນາະ ຕົວນີ້ເຮົາຕ້ອງແງະໆມາແນ່ເນາະ ຕົວນີ້. ຫັນຂຶ້ນ. ເນາະ ຈໍມັນຈະເງີງຂຶ້ນລະ ຢູ່ນີ້ເນາະ ຈະເງີງຂຶ້ນລະຕົວນີ້. ເຫັນບໍ່ເນາະ ມັນກໍຊິຄ່ອຍອອກແບບນີ້. ຄັນເຮົາປະໄວ້ເນາະ ດຽວມັນຈະຄ່ອຍອອກເອງຕົວນີ້ ຈໍນີ້ເນາະ ມັນຈະຄ່ອຍແບບເດ້ງໆໆໆຂຶ້ນເອງເນາະ. ຊອຍເອົານ້ຳມັນຈອນສັນໃສ່ເນາະ. ເຮົາກໍເອົາໄພ້ແງະໆໃສ່ແບບນີ້ເນາະ ເພື່ອທີ່ຈະໃຫ້ມັນຊ່ວຍເນາະ ໃນການເງື້ອງຈໍນີ້ເນາະ. ເນາະ ປະໄວ້ເນາະ ເຫັນບໍ່ ມັນກຳລັງເດັ້ງຂຶ້ນລະ. ມີແຕ່ເຮົາພະຍາຍາມ ເຫັນບໍ່ ອອກລະເນາະ ມັນຈະຄ່ອຍດູດຂຶ້ນ ຂຶ້ນລະ ຂຶ້ນລະ ຂຶ້ນລະ. ມີແຕ່ເຮົາ ເຫັນບໍ່ ສັງເກດເບິ່ງເນາະ ມັນຈະຂຶ້ນເອງ ເຫັນບໍ່ເນາະ ມັນຈະເງື້ອງຈໍຂຶ້ນເລື້ອຍໆເນາະ ມັນຈະໄດ້ຍິນສຽງຂອງກາວລອກແລ້ວເນາະ. ເອົາ ກາວເລີ່ມລອກ. ເຫັນບໍ່ເນາະ ມັນກໍຈະເງື້ອງອອກນີ້ ນີ້ ອອກລະ ມັນຈະຄ່ອຍດູດອອກເອງເນາະ ພໍກາວມັນລະລາຍມັນກະເນາະ ແຕ່ວ່າເຮົາຕ້ອງຢອດໃຫ້ຖືກ ດຽວມັນຊິຖືກຈໍໃນເນາະ ເຫັນບໍ່ ອອກແລ້ວເນາະ ດຽວມັນຈະໄດ້ສຽງແກັບໆ ແກັບໆ ອອກເອງ. ເຫຼືອທາງໜ້າເນາະ ເຫຼືອທາງເທິງ ທາງເທິງນີ້ເຮົາກໍຫັນຂຶ້ນອີກເນາະ ຫັນຂຶ້ນອີກເນາະ ເຫັນບໍ່ ມີກາວໃສ່ເນາະ. ອອກລະເຫັນບໍ່ເນາະ ວາງເລີຍເນາະ ຈໍນີ້ ຮຽບຮ້ອຍ ຮຽບຮ້ອຍໃນການແກະໜ້າຈໍເນາະ. ກາວມັນກໍເຕັມເລີຍຢູ່ໃນນີ້ເນາະ. ເຫັນບໍ່ເນາະ ມັນກໍຈະເງື້ອງຂຶ້ນແບບນີ້ເລີຍເນາະ ເງື້ອງຂຶ້ນອອກຈາກບໍດີ້ມັນເລີຍເນາະ. ອັນນີ້ເຮົາກະເອົາອອກໄດ້ເນາະ. ອັນນີ້ເຮົາມາຍອອກແລ້ວ ມາຍອອກນີ້ ມາຍອອກໄດ້. ອັນນີ້ແກະອອກໄດ້ເນາະ ແນວດູດ. ຫັນອອກໄດ້ເນາະ ອັນນີ້. ເນາະ ອັນນີ້ແມ່ນບໍ່ ຈໍມັນເປີດໄດ້ປົກກະຕິ ແລ້ວກະບໍ່ແຕກແລ້ວເນາະ. ອັນນີ້ແບບເຮົາທົດລອງເລີຍເນາະ ກໍຄືບໍ່ແຕກໃນເນາະ. ຈໍຈະໄດ້ມາເປັນຊຸດເລີຍເນາະ ກໍຄືຈໍນອກຈໍໃນມັນຈະຕິດກັນ. ຮຽບຮ້ອຍເນາະ ເຫັນບໍ່? ຈໍກໍຈະງາມຄືເກົ່າ. ອັນນີ້ເປັນກາວ ມັນກໍຈະລະລາຍເລີຍເນາະ. ໃຫ້ລອງບີບປຸ່ມເບິ່ງ ເຫັນບໍ່? ແຕ່ປຸ່ມພາວເວີມັນເພເນາະ ຕົວນີ້. ເນາະ ອັນນີ້ເປັນວິທີການແກະໜ້າຈໍເນາະ ຂອງຊຳຊຸງທຸກລຸ້ນທີ່ແກະທາງໜ້າເນາະ ກໍຄືມັນບໍ່ມີທາງຫຼັງໃຫ້ແກະ ເຮົາຕ້ອງໄດ້ແກະທາງໜ້າອອກແບບນີ້ເນາະ. ສຳລັບໃຜທີ່ສົນໃຈເຄື່ອງແກະເນາະ ກໍແມ່ນອິນບັອກມາໄດ້ເນາະ. ອັນນີ້ເປັນວິທີສາທິດແກະຈໍເນາະ. ອັນນີ້ເຄື່ອງຍັງບໍ່ເຄີຍແກະເດີ້ເນາະ, ແມ່ນເຄື່ອງໃໝ່ໆເດີ້ເນາະ ໂຕນີ້ ເຄື່ອງໃໝ່ໆເດີ້ເນາະ. ເອົາມາແກະແບບທົດລອງເລີຍເນາະ ໂຕນີ້.